ບາຍດີ ສະບາຍດີ FC ພີ່ນ້ອງໝົດສູ່ຜູ້ສູ່ຄົນເດີ ມາກິນເຂົ້າແບບທຳມະຊາດນຳກັນເດີ ປີ້ງໄຟຍາມໜາວເດີ ນີ້ ມີປີ້ງປາແດ່ເນາະ ປີ້ງປາເດີ ປີ້ງປາເດີ ອັນນີ້ປາຄິງເດີ ອັນນີ້ປາຄິງເດີ ນີ້ແຈ່ວນ້ຳຜັກ ແຈ່ວນ້ຳຜັກເດີ ນີ້ ແກງຜັກກາດ ອໍ ກິນອາຫານແບບລາວໆ ທຳມະຊາດຢູ່ແຖວຊານເມືອງເນາະ ນີ້ ຟິງໄຟພ້ອມ ຍາມໜາວ ມື້ນີ້ວ່າ 9 10 ອົງສາ ມື້ນີ້ 10 ອົງສາ ມາເດີ ມາເດີ ມາເດີພີ່ນ້ອງເດີ ມາກິນເຂົ້ານຳອ້າຍທິດເດີ ເຂົ້າໜຽວໃສ່ຮ້ອນໆເລີຍ ກິນຢູ່ເຕົາໄຟເລີຍເນາະ ກິນຢູ່ເຕົາໄຟເລີຍ. ຈ້ຳແຈ່ວ ແຈ່ວໝູ ໜາວ. ຕຸ້ຍໃສ່ແຈ່ວນ້ຳຜັກເນາະ ນີ້. ແບບນີ້ຍັງຄັກ. ພີ່ນ້ອງມາກິນເຂົ້ານຳໄດ້ແມ່. ໜາວພິລຶກພິໂລເນາະ ນ້ຳໝອກຍັງຄຸມ ບໍ່ເຫັນຫຍັງເລີຍ. ກິນເຂົ້າແບບນີ້ຢູ່ໃສເດເນາະ ເຄີຍມີແບບນີ້ເນາະ. ມີຜູ້ໃດຄິດຮອດບ້ານຮອດເມືອງແດ່ບໍ່ ກິນເຂົ້າແບບນີ້ນະ? ຟິນສຸດໆເລີຍ ຜິງໄຟ. ແກງຜັກກາດຊ້ອມ ຈ້ຳແຈ່ວນ້ຳຜັກ. ຂີ້ມັນຂົມ. ລົມຈັບ ເອົາອີ່ມແລ້ວຫວາ. ໜ້າອາຍເນາະ. ຄັກຂະໜາດ. ໜາວຫຼາຍ ແຕ່ລະມື້ໜາວຫຼາຍ 9 ອົງສາ 10 ອົງສາ. ກິນອາຫານຕອນເຊົ້າ ແບບອາຫານແບບລາວໆ ໂລໂກ້ ໂລໂກ້. ກິນປາໝ່ອມເນາະ ປີ້ງປາໝ່ອມ. ສວຍເລີຍ. ໄປຕະຫຼາດ ໃຊ່ ແມ່ນແຕ່ວ່ານັ້ນນະ. ຜົມຂອບໃຈຫຼາຍເດີ FC ໝົດທຸກຜູ້ທຸກຄົນເດີ ທີ່ວ່າອີ່ມແລ້ວເນາະ. ບາຍບາຍ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ທິດເດີ. ຂອບໃຈເດີ. ບາຍບາຍ.